ຈົ່ງເລີ່ມສ້າງຕົວຕົນຕອນຍັງມີແຮງ, ຕອນທີ່ເປັນໄວລຸ້ນ, ເພາະມັນຄືຊ່ວງທີ່ມີຄ່າທີ່ສຸດຂອງຊີວິດ. ຫົວໃຈສູ້ໄດ້, ຮ່າງກາຍສູ້ໄຫວ, ແຕ່ຫຼາຍຄົນກັບປ່ອຍເວລາໄປກັບເລື່ອງທີ່ບໍ່ໄດ້ພາຊີວິດໄປໃສ. ພໍໃຫຍ່ຂຶ້ນມາເຖິງຮູ້ວ່າໂລກມັນໂຫດ. ເງິນບໍ່ໄດ້ມາງ່າຍໆ, ໂອກາດບໍ່ໄດ້ມາງ່າຍໆ ແລະ ເຮົາຕ້ອງຖາມໂຕເຮົາເອງວ່າ ທີ່ຜ່ານມາເສຍເວລາໄປກັບຫຍັງແດ່? ຕອນເປັນໄວລຸ້ນ ເຈົ້າຍັງເລືອກໄດ້, ແຕ່ຖ້າປ່ອຍຜ່ານໄປ, ຊີວິດຈະເລືອກແທນເຈົ້າ. ເລືອກຄວາມລຳບາກໃຫ້ກັບໂຕເຮົາເອງແບບບໍ່ທັນຕັ້ງໂຕ. ຄວາມເມື່ອຍລ້າຕອນອາຍຸ 20 ກວ່າປີຍັງໄຫວ, ແຕ່ຕອນອາຍຸ 40 50 ປີ ເລີ່ມໃໝ່ຍາກກວ່າຫຼາຍເທົ່າ. ເພາະແບບນີ້ໃນຊ່ວງທີ່ຍັງມີແຮງ, ຢ່າປ່ອຍໃຫ້ສູນເສຍ. ຈົ່ງລີບສ້າງຕົວຕົນຊະ, ຕອນນີ້ຍັງທັນ. ໄປ ຈວດ.